ອັບເດດລ່າສຸດສຳລັບເຈົ້າໜ້າທີ່ຢູ່ທີ່ໜ້າຖ້ຳທີ່ຈະເຂົ້າໄປກອບກູ້ເອົາສອງຄົນທີ່ເຫຼືອ. ປັດຈຸບັນນີ້ເຂົາເຈົ້າພາກັນກຳລັງປະຕິບັດໜ້າທີ່ຢ່າງເຄັ່ງຮ້ອນ, ແພັກສະບຽງອາຫານ ຕຽມຈະເອົາເຂົ້າໄປໃນຖ້ຳ. ສະບາຍດີ FC ແຟນຄລັບທຸກໆທ່ານກໍແລ້ວກັນ, ມາພົບມາພໍ້ອີກຄລິບໜຶ່ງ. ທ່ານຜູ້ຊົມ, ກ່ອນຈະໄປກິນເຂົ້າກິນນ້ຳ, ກ່ອນຈະໄປກິນເຂົ້າສວຍ, ມາພົບມາພໍ້ກັນ ມີການອັບເດດລາຍງານການເຄື່ອນໄຫວ, ການປະຕິບັດໜ້າທີ່, ການທຳໜ້າທີ່ຂອງກູ້ໄພໄທລາວ, ລວມເຖິງກູ້ໄພຕ່າງດົງຕ່າງແດນ. ເອົາມາຝາກເອົາມາຕ້ອນກັນ ເພາະວ່າມື້ວານນີ້ຝົນຕົກໜັກນ້ຳຖ້ວມ, ທີມງານທີ່ຈະເຂົ້າໄປທາງດ້ານໃນຖ້ຳກໍບໍ່ສາມາດໄປໄດ້, ຍົກເລີກພາລະກິດໄປມື້ວານນີ້. ເຮົາຈຶ່ງໄດ້ເຫັນທີມງານຂອງອ້າຍປອນ ແລ້ວກໍທີມງານຂອງກູ້ໄພລາວໄດ້ລົງໄປທີ່ເມືອງ ຄືນໜຶ່ງສອງຄືນນັ້ນແຫຼະ ໄປເມືອງນະ ທ່ານຜູ້ຊົມ FC ແຟນຄລັບ. ແລ້ວມື້ນີ້ກໍຫຼາຍຄົນກໍກັບມາປະຕິບັດໜ້າທີ່ໄດ້ເຊັ່ນເກົ່າເຊັ່ນເຄີຍ. ເຊິ່ງວ່າການປະຕິບັດໜ້າທີ່ມື້ນີ້ ທີມງານ ທີມຕຸ່ນ ກໍຄືນ້ອງຕ່າຍ ຫຼືວ່ານ້ອງເອ ແລ້ວກໍນ້ອງອ້ວນ ລວມກັບທີມກູ້ໄພສາວສອງຄົນຂອງປະເທດໄທ ພາກັນແພັກເຄື່ອງແພັກຂອງເດ້ ແພັກອາຫານການກິນ ກໍຫວັງວ່າເນາະ ອາຫານການກິນດັ່ງກ່າວຈະໄດ້ນຳເຂົ້າຖ້ຳຕອນທີ່ນ້ຳລົດ ແລ້ວກໍຊິນຳເຂົ້າໄປ. ຄັນວ່າເປັນຕາປ່ອຍໄວ້ກໍປ່ອຍໄວ້ ໃຫ້ນ້ຳມັນໄຫຼໄປ, ໂຕໃດບໍ່ເປັນຕາປ່ອຍກໍຊິດຳໄວ້ ຫຼືຊິເອົາປະໄວ້ຕາມທາງ ເພື່ອວ່າສອງຄົນນັ້ນລະຫົກລະເຫີນ ເຜີໆຫຼຸດອອກມາໄດ້ເປັນໂຖງເປັນໂຖງມາ ກໍຈະໄດ້ກິນປະທັງຊີວິດໄປ ກ່ອນທີ່ກູ້ໄພຈະໄປພົບໄປເຈີຫັ້ນນະ ທ່ານຜູ້ຊົມເນາະ. ແລ້ວເຮົາກໍໄດ້ຍິນເລື່ອງລາວຂໍ້ມູນຂ່າວສານ ບໍ່ວ່າຈະເປັນນ້ອງເອ ຫຼືວ່ານ້ອງຕ່າຍ ກໍຖືກກູ້ໄພນີ້ຮັບເອົາເປັນສ່ວນໜຶ່ງຂອງກູ້ໄພແລ້ວເນາະ, ບໍ່ວ່າຈະເປັນກູ້ໄພໄທ ບໍ່ວ່າຈະເປັນກູ້ໄພລາວ. ແຕ່ວ່າໜ້າດີໃຈທີ່ສຸດນັ້ນກໍຄືນ້ອງອ້ວນ ທັງອ້າຍປອນກັບມານັດ ພາກັນຕົກລົງປົງໃຈຈົບພາລະກິດນີ້ ຈະພານ້ອງອ້ວນໄປ ຂ້າມໄປຝຶກໄປຮຽນໄປສອນເປັນກູ້ໄພລະດັບມືອາຊີບຢູ່ທີ່ປະເທດໄທນັ້ນເອງ ທ່ານຜູ້ຊົມ. ຖືວ່າເປັນເລື່ອງລາວທີ່ດີທີ່ສຸດລະ ທ່ານຜູ້ຊົມເນາະ. ເອົາ ລາຍລະອຽດກໍຢາກໃຫ້ທຸກຄົນໄດ້ໄປຊົມພາບບັນຍາກາດເຫຼົ່ານີ້ຈາກໜ້າຖ້ຳ ກູ້ໄພໄທລາວຮ່ວມແຮງຮ່ວມໃຈກັນ ແພັກຫໍ່ອາຫົງອາຫານ ບໍ່ວ່າຈະເປັນນົມ ເປັນເຈວ ເປັນອາຫານ ເຂົາເອີ້ນເປັນອາຫານແຫຼວ ຫຼືວ່າອາຫານເຫຼວນັ້ນນະເນາະ, ມີນ້ຳມີໃນປະສົມປົນເປກັນໄປ ເພື່ອຈະເອົາເຂົ້າໄປທາງດ້ານໃນຖ້ຳນັ້ນເອງ. ໃຫ້ໄປຊົມຄລິບນີ້ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍ. ຈະມາ ບໍ່ໄດ້ຕິດຢູ່ ແຕ່ວ່າຕິດໜ້ອຍດຽວເວີຍ ຕິດໜ້ອຍດຽວ. ລ້າງມືຢູ່ຫວາ? ມັນກໍເລີຍດ່າເລີຍ ມັນກໍບໍ່ດ່າ ມັນຄືໂຕຢ່າໃຫ້ມັນມີອຳນາດເໜືອໂຕແມ່. ອັນນີ້ເປັນການແພັກອາຫານ ມະນຸດເມຍ ມີໂອກາດອາຈານ ມີໂອກາດໄຫຼໄປໄດ້ ອາຫານນີ້ນະ. ບໍ່ມາຊິເດ້. ອັນນີ້ມັນແພັກອາຫານເນາະ ແພັກອາຫານ ບໍ່ໄຫວ. ອ້າວ ອັນນີ້ແນະນຳໂຕ ຊື່ຫຍັງ? ຊື່ຫຍັງ? ບຸນເອ. ບຸນເອ ອັນນ່າ ອາຍຸຈັກປີ? 27 ປີ. 27 ປີ. ໜ້າເຖົ້າເທົ່າວະ. 27 ປີ ໂສດບໍ່ ຫຼືວ່າ ແຕ່ງງານແລ້ວ? ເອີ ແຕ່ງງານແລ້ວເນາະ ເອີ ແຕ່ງງານແລ້ວເດີ ບໍ່ໂສດແລ້ວ ກະ ໂສດລູກຕິດ. ຂໍເປັນ ເມຍບໍ່? ໂອ້ຍ ເນາະ ກະຂໍເປັນກຳລັງໃຈໃຫ້ນ້ອງເນາະ ອັນຕອນນີ້ແມ່ນຍັງຄົ້ນຫາ ອັນ ອ້າຍເນາະ ອ້າຍຢູ່ພາຍໃນຖ້ຳເນາະ ແລ້ວກະຕອນນີ້ທາງໜ່ວຍກູ້ໄພກຳລັງກະກຽມເນາະ ອຸປະກອນທີ່ຈະເຂົ້າໄປໃນພາຍໃນຖ້ຳ ເພື່ອຈະໄປຊ່ອຍເຫຼືອຂອງອ້າຍຂອງທ້າວເອ ອ້າຍ ແລະ ອ້າຍເອຊື່ວ່າຈັ່ງໃດທີ່ຜູ້ ເບ ຊື່ເບ ແມ່ນລະ ແລ້ວອີກຜູ້ໜຶ່ງເດຊື່ຫຍັງ? ບຸນລ້ຳ ບຸນລ້ຳກັບເອເນາະ ອາຍຸ 27 ປີບໍ ຄື 28 ປີ? ບໍ່ຮູ້ຄືກັນອາຍຸ ອາຍຸອ້າຍບໍ່ຮູ້ເລີຍ ແມ່ນ ໂອ້ ບໍ່ຮູ້ອາຍຸອ້າຍເຈົ້າຂອງເນາະ ເບ ເບ ອອກມາເບ. ເປັນຈັ່ງໃດຄວາມຮູ້ສຶກຂອງທີມງານກູ້ໄພລາວ ກູ້ໄພໄທ ເພິ່ນມາຊ່ອຍກອບກູ້ຢູ່ພາຍໃນຖ້ຳ ຄວາມຮູ້ສຶກນ້ອງແບບໃດ? ຮູ້ສຶກດີໃຈແຮງ ດີໃຈຈົນແບບບໍ່ຮູ້ຊິວ່າແນວໃດ ເວົ້າຫຍັງບໍ່ອອກ ເວົ້າຫຍັງບໍ່ອອກ ບອກເລກກໍໄດ້ Google Translate. ແລ້ວກະມີເນາະ ນີ້ອາຈານຕິງລີເພິ່ນເນາະ ເອົາ ແລ້ວກະນ້ອງຮູ້ສຶກແນວໃດວ່າທາງມູນນິທິເພິ່ນໄດ້ຮັບເອົານ້ອງເປັນອາສາສະໝັກ ເພື່ອຈະໄປຝຶກເນາະ ເລື່ອງເຕັກນິກເນາະ ຄວາມສາມາດຂອງນ້ອງມີແລ້ວ ແລ້ວກະໄປຝຶກເສີມເລື່ອງເຕັກນິກການປະຕິບັດກູ້ໄພໃນຖ້ຳຂຶ້ນຕື່ມເນາະ ນ້ອງຄິດວ່າເປັນການດີບໍ່? ມີຄວາມຮູ້ສຶກດີບໍ່ ຫຼືຈັ່ງໃດເນາະ? ອາຈານບໍ່ຄິດ ທີ່ມີຄວາມຮູ້ສຶກດີ ແລ້ວກະຂອບໃຈໄປທາງໜ່ວຍງານ ທີ່ເຫັນ ແຕ່ວ່າເບິ່ງລໍ້ມັນໂຫຼດຢູ່ ມັນໄກໂພດບໍ່? ຖ້າມີເຄສຕິດຖ້ຳແບບນີ້ ແລະເອີ້ນນ້ອງໄປ ນ້ອງຊິໄປບໍ່? ໄປພ້ອມນຳບໍ່? ໄປຊ່ອຍເຂົາເຈົ້າບໍ່? ໄປແນ່ນອນ ໄປແນ່ນອນເນາະ ໂອເຄ ດີຫຼາຍເນາະ ຊົມເຊີຍເນາະ ຖ້າມີເຫດການແບບນີ້ໃນທົ່ວປະເທດລາວ ເພື່ອການໄປຝຶກມາ ພວກນ້ອງກໍຈະມາໃຊ້ຄວາມຮູ້ຄວາມສາມາດຕົວເອງ ຊ່ອຍກອບກູ້ຊີວິດຄົນຫຼາຍໆຄົນ ຖ້າເກີດມີເຫດການແບບນີ້ເກີດຂຶ້ນອີກ ຕາໂທມາ ເນາະ ຕາ ຂອບໃຈນ້ອງຊາຍເອ ແພັກອາຫານເພື່ອຈະເຂົ້າໄປໄວ້ໃນຖ້ຳເນາະ ນ້ອງສາວຜູ້ແພັກອາຫານເນາະ ໃນເບື້ອງຫຼັງ ອັນນີ້ເປັນບັນຍາກາດໂດຍລອບເນາະ ຂອງແຄ້ມທີ່ອາສາສະໝັກພັກປະຈຳການໃນຈຸດນີ້ດັ່ງກ່າວເນາະ ອັນນີ້ກໍແມ່ນຮີໂຣເຮົາເນາະ ອີ່ຫຍັງເກາະ ຢູ່ຫົວຊຽງຂວາງບໍ່? ຝາກເຖິງ FC ຊຽງຂວາງແດ່ເດີ ບໍ່ມີດອກ ຫາວ່າຢູ່ທົ່ວ ບໍ່ ບໍ່ມີຫວາ? ບໍ່ມີ ອີ່ຫຍັງເກາະ ລ່ອງຊານເນາະ ກັບລ່ອງຊານເນາະ ເພິ່ນວ່າ ຝາກເຖິງ FC ລ່ອງຊານກັບ ສະບາຍດີ ກັບຫົວພັນເນາະ ໄອ້ລ້ອອັນຫັ້ນນະ ແມ່ພັນແທ້ ເອົາ ຂອບໃຈເນາະ ທຸກກຳລັງແຮງໃຈທີ່ກົດໄລກົດແຊໃຫ້ກຳລັງໃຈທາງທີມງານ ທັງພາກສ່ວນລາວ ແລະ ໄທ ແລ້ວກໍຜູ້ປະຕິບັດການໃນຈຸດທີ່ ພີ່ເຂົາລໍອະໄລກັນ ປາກໜ້າຖ້ຳ ແລະ ຈຸດໃນຖ້ຳເນາະ ກູນອນອັນນີ້ແຫຼະ ອັນນີ້ຄືສົດໆຮ້ອນໆຂອງຕອນສວຍມື້ນີ້ເດ້ທ່ານຜູ້ຊົມ ຂອງຕອນສວຍມື້ນີ້ແຫຼະ ແລະກະຄາດວ່ານີ້ ຫຼັງຈາກເຂົາເຈົ້າແພັກເຄື່ອງແພັກຂອງ ກຽມອາຫົງອາຫານ ກຽມສະບຽງແບບນີ້ແລ້ວ ສ່ວນໃຫຍ່ແລ້ວ ຕອນເຢັນມື້ນີ້ ຫຼືວ່າຕອນແລງມື້ນີ້ ອາດຈະໄດ້ເຂົ້າຖ້ຳ ເພາະວ່າມີການສູບນ້ຳຕັ້ງແຕ່ມື້ວານນີ້ໝົດຄືນ ແລ້ວມາຕອນເຊົ້າມື້ນີ້ກໍໝົດເຊົ້າ ມື້ນີ້ໝົດມື້ອີກຕອນສວຍ ກໍຄິດວ່າອີກບໍ່ກີ່ເທົ່າໃດຊົ່ວໂມງນີ້ ປະມານ 5 ໂມງ 6 ໂມງແລງນີ້ ທີມກູ້ໄພ ທີມສຳຫຼວດ ທີມຄົ້ນຫາໃນໂພງຖ້ຳ ກໍຄົງຈະໄດ້ລົງໄປປະຕິບັດໜ້າທີ່ນັ້ນເອງເນາະ. ມື້ວານນີ້ກໍເຖິງວ່າບໍ່ໄດ້ປະຕິບັດໜ້າທີ່ ກໍເປັນພາລະໜ້າທີ່ຂອງທາງເມືອງ ເອົາລົດຈົກ ເອົາລົດດຸດມາສ້າງເນາະ ມາອ່າງເກັບນ້ຳໃໝ່. ທ່ານຜູ້ຊົມ ປັດຈຸບັນນີ້ອ່າງເກັບນ້ຳນີ້ມັນບໍ່ແມ່ນມີສອງສາມແຫ່ງແລ້ວບໍ? ຢ້ານຕົວເກົ່າມັນບໍ່ພຽງພໍ ເພາະວ່ານ້ຳຢູ່ໃນຖ້ຳມັນຫຼາຍ. ທາງເມືອງກໍມາເບິ່ງເອງ ທັງຜູ້ນຳເມືອງ ແລະ ລະດັບສູງເມືອງໄດ້ມານະ ທ່ານຜູ້ຊົມ ໃສ່ຊຸດທະຫານມາພ້ອມ ເພິ່ນມາເປັນປະຈຳ ແລ້ວກໍມີການມອບເຂົ້າມອບຂອງ ເອົາຂອງມາຝາກຫົວໜ້າທີມງານ ນັ້ນກໍຄືອ້າຍເກັ່ງກາດ. ສອງສາມມື້ເພິ່ນມາເທື່ອໜຶ່ງ ແລ້ວເພິ່ນກໍມີຂອງຕິດໄມ້ຕິດມືມາໃຫ້ຕະຫຼອດ ອາດຈະບໍ່ເປັນທາງການ ອາດຈະເປັນເງິນສ່ວນຕົວຂອງເພິ່ນໄດ້ຫັ້ນນະ ເພິ່ນກໍເອົາມາໃຫ້ຕະຫຼອດເດ້ທ່ານຜູ້ຊົມ FC ແຟນຄລັບ. ອັນນີ້ເປັນເລື່ອງລາວດີໆ ຢາກຈະນຳສະເໜີໃຫ້ບັນດາ FC ແຟນຄລັບ ທັງລາວ ແລະ ກະໄທໄດ້ຮັບຮູ້ກັນທຸກທົ່ວໜ້າວ່າປັດຈຸບັນນີ້ການເຄື່ອນໄຫວມັນເປັນແນວໃດແລ້ວຫັ້ນນະທ່ານຜູ້ຊົມ ມັນໄປຮອດຂັ້ນໃດແລ້ວ ກະທຸກຄົນຮູ້ແລ້ວເຫັນແລ້ວ ກໍຝາກທຸກຄົນພາກັນກົດໄລ ກົດແຊ ກົດຕິດຕາມໃຫ້ແດ່. ທີ່ສຳຄັນກະຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ຢາກປະກອບສ່ວນ ຢາກອອກຄຳຄິດຄຳເຫັນ ກະສົ່ງມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ກະຝາກເອົາໄວ້ສ່ຳນີ້. ສະບາຍດີ.